ໃນວັນທີ 29 ມີນາ 2026 ນີ້ ຢູ່ທີ່ສະໂມສອນກິລາໃນຮົ່ມກອງທັບຫຼັກ 5 ໄດ້ຈັດພິທີປິດກິລາບັນຊົງລາວລີກ 2026 ໂດຍການເປັນປະທານຂອງທ່ານ ກິ່ງມະໂນ ພົມມະຫາໄຊ ຮອງລັດຖະມົນຕີກະຊວງສຶກສາທິການ ແລະ ກິລາ, ມີຄະນະສະຫະພັນບັນຊົງ, ຜູ້ສະໜັບສະໜູນສະປອນເຊີຫຼັກ, ຄະນະຮັບຜິດຊອບ, ບັນດາຄະນະນຳສະໂມສອນ ແລະ ນັກກິລາບັນຊົງເຂົ້າຮ່ວມ. ທ່ານ ຈັນສະໝອນ ຜ່ອງຈັນທາ ໄດ້ຂຶ້ນລາຍງານສະຫຼຸບການແຂ່ງຂັນບັນຊົງລາວລີກ 2026 ເຊິ່ງການແຂ່ງຂັນຄັ້ງນີ້ປະກອບມີທີມຊາຍແປດທີມ ແລະ ທີມຍິງສີ່ທີມ, ເຊິ່ງໄດ້ແຂ່ງຂັນແຕ່ວັນທີ 21 ກຸມພາ 2026 ຫາວັນທີ 29 ມີນາ 2026 ຈຶ່ງໄດ້ປິດລົງ ແລະ ສາມາດສະຫຼຸບຜົນການແຂ່ງຂັນໄດ້ຄື ບັນຊົງທີມຊາຍຊະນະເລີດ ທີມກະຊວງປ້ອງກັນປະເທດ ໄດ້ຮັບຂັນແຊ້ມ, ຫຼຽນຄຳ ແລະ ເງິນສົດ 40 ລ້ານກີບ, ຮອງຊະນະເລີດທີມອິນທະສອນ V4 ຈະໄດ້ຮັບຫຼຽນເງິນ ແລະ ເງິນສົດ 30 ລ້ານກີບ, ທີສາມ ທີມລາວສະກາຍເວ ໄດ້ຮັບຫຼຽນທອງ ແລະ ເງິນສົດ 25 ລ້ານກີບ, ທີສີ່ ທີມສະໂມສອນວຽງຈັນ ໄດ້ຮັບເງິນສົດ 20 ລ້ານກີບ. ສ່ວນບັນຊົງທີມຍິງຊະນະເລີດ ທີມກົມໃຫຍ່ການເມືອງກອງທັບ ໄດ້ຮັບຂັນແຊ້ມ, ຫຼຽນຄຳ ແລະ ເງິນສົດ 25 ລ້ານກີບ, ຮອງຊະນະເລີດທີມກະຊວງປ້ອງກັນປະເທດ ໄດ້ຮັບຫຼຽນເງິນ ແລະ ເງິນສົດ 20 ລ້ານກີບ, ອັນດັບທີສາມ ທີມ MPC ບູຮາວາຍ ໄດ້ຮັບຫຼຽນທອງພ້ອມເງິນສົດ 17 ລ້ານກີບ, ອັນດັບທີສີ່ ທີມສະໂມສອນວຽງຈັນ ໄດ້ຮັບເງິນສົດ 15 ລ້ານກີບ. ເຈົ້າ ສະບາຍດີເນາະ, ຂ້າພະເຈົ້າກະໃນນາມປະທານສະຫະພັນບັນຊົງແຫ່ງຊາດ ກະຂໍລາຍງານໂດຍຫຍໍ້ເນາະ ຜົນການຈັດການແຂ່ງຂັນລາວລີກໃນປີນີ້ເນາະ, ຖືວ່າຜົນໄດ້ຮັບແມ່ນຖືວ່າເປັນທີ່ໜ້າພໍໃຈເນາະ, ພວກເຮົາມີທີມຊາຍທີ່ເຂົ້າຮ່ວມແປດທີມ, ທີມຍິງເຂົ້າຮ່ວມສີ່ທີມ ແລະ ໃນຕະຫຼອດໄລຍະ 2 ເດືອນທີ່ຜ່ານມານີ້ ການແຂ່ງຂັນຂອງພວກເຮົາກໍຖືວ່າເຂັ້ມຂຸ້ນເນາະ, ໂດຍສະເພາະທີມຊາຍຂອງພວກເຮົາກໍຖືວ່າມີການພັດທະນາ, ມີນັກກິລາໜ້າໃໝ່ໆເຂົ້າມາຮ່ວມການແຂ່ງຂັນຫຼາຍ, ເຮັດໃຫ້ພວກເຮົາສາມາດ ຖືວ່າໃນງານນີ້ພວກເຮົາສາມາດສ້າງ ເຂົາເອີ້ນວ່ານັກກິລາໜ້າໃໝ່ເຂົ້າມາໃນບັນຊົງຂອງພວກເຮົາເນາະ. ສຳລັບສິ່ງທ້າທາຍຂອງພວກເຮົາແມ່ນການຂະຫຍາຍການແຂ່ງຂັນໃນວົງການນັກກິລາຍິງຂອງພວກເຮົານີ້ເນາະ, ໂດຍສະເພາະບັນຊົງຍິງຂອງພວກເຮົານີ້ ຖືວ່າປີນີ້ມີແຕ່ສີ່ທີມ ແລ້ວກະເປັນສີ່ທີມທີ່ເຮົາຍັງເຫັນວ່ານັກກິລາໜ້າໃໝ່ຍັງບໍ່ຫຼາຍເນາະ, ເຊິ່ງວ່າອັນນີ້ກໍເປັນສິ່ງທີ່ທ້າທາຍ ແລະ ພວກເຮົາຕ້ອງສືບຕໍ່ໃນການສົ່ງເສີມ ແລະ ເຮັດໃຫ້ມີນັກກິລາຍິງເຂົ້າມາເນາະ. ແລ້ວກໍພິເສດໃນປີນີ້ນີ້ເນາະ ທາງສະຫະພັນຂອງພວກເຮົາກໍໄດ້ເຮັດເຕັມທີ່ເນາະ ໃນການຂົນຂວາຍເອົາຜູ້ອຸປະຖຳທີ່ເປັນລັກສະນະຍຸດທະສາດເຂົ້າມາຮ່ວມຫຼາຍຂຶ້ນ ເພື່ອເຮັດໃຫ້ພວກເຮົາມີແຫຼ່ງທຶນໃນການສະໜັບສະໜູນກິດຈະກຳການຈັດການແຂ່ງຂັນຂອງພວກເຮົາເນາະ. ຖືວ່າປີນີ້ພວກເຮົາກໍມີໂຕຫຼັກ ກໍຍັງມີບໍລິສັດເບຍລາວຢູ່ຄືເກົ່າເນາະ ແລະ ປີນີ້ພວກເຮົາກໍໄດ້ບໍລິສັດຢູໂຣປຽນຟູດ ທີ່ວ່າມາຈາກປະເທດເພື່ອນບ້ານຂອງພວກເຮົາຫັ້ນ ທີ່ວ່າເພິ່ນກະມາຮ່ວມໃນການເປັນສະປອນເຊີຂອງພວກເຮົາ ເຮັດໃຫ້ ເຂົາເອີ້ນວ່າເຮົາມີກຳລັງໃນການຈັດການແຂ່ງຂັນຂອງພວກເຮົາໃຫ້ມັນໄດ້ມີບັນຍາກາດດີຂຶ້ນ ແລ້ວກະເງິນລາງວັນປີນີ້ພວກເຮົາກໍເພີ່ມຂຶ້ນ ຍ້ອນພວກເຮົາມີການອຸປະຖຳເພີ່ມຂຶ້ນ. ມື້ນີ້ຮູ້ສຶກດີໃຈ ແລ້ວກະພໍໃຈຫຼາຍກັບທີມ ລູກທີມທຸກຄົນທີ່ວ່າມີຄວາມສາມັກຄີກັນ ເປັນໜຶ່ງຈິດໃຈດຽວກັນ ທີ່ວ່າຍາດແຊ້ມມາໄດ້ຄັ້ງນີ້. ທ້າຍນີ້ຝາກຂອບອົກຂອບໃຈມາຍັງເບຍລາວ ທີ່ວ່າໄດ້ມີການຈັດງານແບບນີ້ເກີດຂຶ້ນ ເຮັດໃຫ້ນັກກິລາເຮົາໄດ້ມີການເຄື່ອນໄຫວ ແລ້ວກະມີການໄດ້ໂຊຝີມື ແລ້ວກະມີກິດຈະກຳຕ່າງໆ ທີ່ໃຫ້ນັກກິລາເຮົາໄດ້ພັດທະນາຂຶ້ນຕື່ມ. ສຳລັບຊຸດປີກາຍນັ້ນເນາະ ພວກເຮົາໄດ້ອັນດັບສາມເນາະ, ກະເບິ່ງແລ້ວຂ້າພະເຈົ້າໃນນາມຜູ້ຝຶກ ຫຼືວ່າມາຮັບວຽກໂຕນີ້ໃໝ່ເນາະ ຖືວ່າເປັນວຽກກ່ອນກິລາແຫ່ງຊາດ. ສະນັ້ນນີ້ ຂ້າພະເຈົ້ານີ້ໄດ້ເຊັດທີມມາ ຖືວ່າເລີ່ມແຕ່ກິລາແຫ່ງຊາດມາເນາະ ແລະ ກະຕັ້ງເປົ້າວ່າຊິເອົາຫຼຽນຄຳໃນກິລາແຫ່ງຊາດເນາະ ແລະ ສຳລັບປີນີ້ກະຕັ້ງເປົ້າວ່າຈະມາທວງເອົາແຊ້ມລາວລີກຄືນເນາະ. ສຳລັບການຕັ້ງເປົ້າໃນການເຂົ້າຮ່ວມແຂ່ງຂັນກໍ ສຳລັບນັກກິລາລຸ້ນເກົ່າລຸ້ນໃໝ່ ສຳລັບຍຸກນີ້ນະ ກະເປັນກິລາທີ່ວ່າ ສຳລັບກິລາບັນຊົງແລ້ວກະເວົ້າເລື່ອງຮູບຮ່າງເນາະ ສູງເນາະ ຈະໄດ້ປຽບ, ແຕ່ວ່າຕົກມາໄລຍະໃໝ່ນີ້ກໍຖືວ່ານັກກິລາ ຍົກຕົວຢ່າງຄື MVP ຂອງເຮົານີ້ ຫຼືວ່ານັກຕີທີ່ວ່າດີເດັ່ນຂອງເຮົານີ້ ກໍບໍ່ສູງຫຼາຍເນາະ ແມັດ 75 ເນາະ, ແຕ່ວ່າເອີ້ນວ່າພະລັງ ຫຼືວ່າການຝຶກແອບ ຫຼືວ່າຄວາມແຂງແຮງໃນນັ້ນ ມີສູງຫຼາຍເນາະ ກໍສາມາດຕີໄດ້ໃນລະດັບຄົນສູງໄດ້ເນາະ.